ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະ ກໍຝັ່ງລາວທຸກຄົນເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງເກດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ເປັນຈັ່ງໃດເນາະ ພີ່ໆ FC ພາກັນຮັບຊົມຄລິບວິດີໂອກັນຢູ່ໃສເນາະທຸກຄົນ, ຢູ່ລາວຢູ່ໄທກໍສາມາດຄອມເມັນບອກສາວເກດແກ້ວໄດ້ເນາະທຸກຄົນ. ເວລານີ້ກໍເປັນເວລາຍາມບ່າຍທຸກຄົນ, ເວລາຢູ່ 12 ໂມງບ່າຍ 12 ໂມງສວາຍເນາະທຸກຄົນເນາະ. ເຊິ່ງເນາະ ມື້ນີ້ເນາະ ເລື່ອງລາວທີ່ສາວເກດແກ້ວຈະເອົາມານຳສະເໜີທຸກຄົນ ກໍເປັນເລື່ອງລາວຂອງທັງເຈັດຄົນຢູ່ທີ່ ສປປ ລາວ ຕິດຖ້ຳເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເຊິ່ງມື້ນີ້ກະຄຸນປອນກໍໄດ້ມາເຖິງມາຮອດປະເທດລາວກັນແລ້ວ, ທຸກຄົນກໍໄດ້ຂີ່ຍົນໄປກຽມຈະໄປເບິ່ງຈຸດເກີດເຫດເນາະທຸກຄົນ ວ່າເປັນແນວໃດເນາະທຸກຄົນເນາະ. ກະໄດ້ມີການແບບ ທາງທີ່ຝັ່ງລາວເຮົາກໍມີການກຽມຕ້ອນຮັບເອີຍ ອີ່ຫຍັງເອີຍເນາະທຸກຄົນເນາະ, ໃນການແບບຕ້ອນຮັບເພິ່ນໄດ້ມາຊ່ວຍພາລະກິດໃນຄັ້ງນີ້ນັ້ນເອງເນາະທຸກຄົນເນາະ. ເຊິ່ງແບບຄົນລາວກໍຂອບຄຸນຄຸນປອນຫຼາຍໆເນາະທຸກຄົນ. ຂໍເປັນອີກສຽງໜຶ່ງເນາະທຸກຄົນ. ໄປທຸກຄົນ, ດຽວສາວເກດແກ້ວຈະພາທຸກຄົນໄປຮັບຊົມຮັບຟັງຄລິບວິດີໂອນຳກັນຕື່ມເນາະ. ທຸກຄົນເລີ່ມກັນເລີຍເນາະ. ນີ້ກໍເປັນການເຮລິຄອບເຕີທີ່ມາຮັບຄຸນປອນເນາະທຸກຄົນ ທີ່ວ່າຫຼັງຈາກທີ່ວ່າມາເມືອຮອດປະເທດລາວແລ້ວນະທຸກຄົນ ກໍໄດ້ມີການໄປຕ້ອນຮັບເນາະທຸກຄົນ, ໄປຂີ່ເຮລິຄອບເຕີໄປສົ່ງຢູ່ທີ່ບ່ອນຈຸດເກີດເຫດເນາະທຸກຄົນເນາະ. ແລ້ວກໍເປັນການພ້ອມກັບເຄື່ອງທີ່ທັນສະໄໝຫັ້ນແຫຼະທຸກຄົນ ທີ່ຝັ່ງໄທເພິ່ນໄດ້ກຽມເອົາມາໃນການຊ່ວຍເຫຼືອຜູ້ທີ່ວ່າຕິດຢູ່ໃນຖ້ຳນັ້ນເອງເນາະທຸກຄົນ. ແລ້ວກະຫຼັງຈາກລົງເຮລິຄອບເຕີຈາກທີມງານກໍເພື່ອຄວາມຊ່ວຍເຫຼືອຄັ້ງນີ້ກະມີການຮັບຄວາມຊີ້ແຈງຈາກໜ່ວຍກູ້ໄພສັງຄົມຂອງເມືອງໄທເນາະທຸກຄົນ ທີ່ໄດ້ຕັດສິນໃຈລວບລວມສິ່ງທຸກຢ່າງ ທຸກຢ່າງທີ່ວ່າເປັນການລົງນ້ຳເນາະທຸກຄົນເນາະ. ທາງຝັ່ງເມືອງໄທ ກູ້ໄພເມືອງໄທກໍ ເພິ່ນກໍໄດ້ກຽມລົງທຸກຢ່າງຫັ້ນແຫຼະທຸກຄົນເນາະ, ວ່າອຸປະກອນອີ່ຫຍັງເອີຍ ອະໄລເອີຍ ທຳໄມເອີຍ ຈັ່ງຊີ້ນະທຸກຄົນເນາະ. ກໍເລີຍໄດ້ມີການກຽມເອົາລົງກັນເນາະທຸກຄົນ. ດຽວມາເບິ່ງການວາງແຜນຫຼັງຈາກທີ່ມາຮອດຈຸດເປົ້າໝາຍປຶບ ເຂົາກໍຈະມີການວາງແຜນເດີນທາງໄປ ຫຼາຍຄົນກະຫຼາຍສິ່ງຫຼາຍຢ່າງຫັ້ນແຫຼະທຸກຄົນເນາະ. ແລ້ວກະມີການແບບຂົນເຂົ້າຂົນຂອງເຍີະແຍະ ຫຼາຍສິ່ງຫຼາຍຢ່າງທຸກຄົນເນາະ ທຸກຄົນເນາະ. ກໍຂອບຄຸນຄຸນປອນຫຼາຍໆ ທີ່ເອົາມາຊ່ວຍເຫຼືອໃນຄັ້ງນີ້ທຸກຄົນ. ເຮົາກໍໄດ້ຖ້າລຸ້ນກັນຕໍ່ໄປເນາະທຸກຄົນ ວ່າຈະເປັນຈັ່ງໃດເນາະທຸກຄົນເນາະ. ຄົນລາວກໍສົ່ງກຳລັງໃຈໃຫ້ກັບທີມຂອງຄຸນປອນເນາະທຸກຄົນ ທີ່ວ່າຄົນລາວຊ່ວຍຄອມເມັນ ແລ້ວກະແຫ່ກັນແຊເນາະທຸກຄົນເນາະ ເພື່ອໃຫ້ທີມງານກູ້ໄພຂອງເມືອງໄທຊ່ວຍຢ່າງເຕັມທີ່. ຂໍໃຫ້ຊ່ວຍຜູ້ທີ່ປະສົບໄພໃຫ້ໄດ້ ຈັ່ງຊີ້ນະທຸກຄົນເນາະ. ນີ້ກໍມາຮອດເປັນທີ່ແລ້ວເນາະທຸກຄົນເນາະ. ນີ້ກະເຖິງແບບເມືອງລ່ອງແຈ້ງເປັນທີ່ຮຽບຮ້ອຍແລ້ວນະທຸກຄົນ. ປະຊາຊົນແບບລໍເຕັມເລີຍທຸກຄົນເນາະ, ຫຼາຍແຮງທຸກຄົນ ທີ່ວ່າກຳລັງແບບຫາເນາະທຸກຄົນ ວ່າໄປລໍຮັບເນາະ. ນີ້ຄືສະໜາມບິນຢູ່ທີ່ເມືອງລ່ອງແຈ້ງເນາະທຸກຄົນເນາະ. ແລ້ວກະພີ່ນ້ອງຊາວລາວລໍຕ້ອນຮັບຄຸນປອນເນາະທຸກຄົນເນາະ ທີ່ວ່າກຳລັງຈະໄປຈຸດເກີດເຫດນັ້ນແຫຼະທຸກຄົນເນາະ. ກູ້ໄພຈາກເມືອງໄທເພິ່ນກະໄດ້ຊ່ວຍເອົາຊີວິດທັງເຈັດຄົນນີ້ຄືນມາໃຫ້ໄດ້ເນາະທຸກຄົນເນາະ. ແລະນີ້ກໍທີມງານເພິ່ນເນາະ. ນີ້ກໍເປັນອີກຕື່ມໜຶ່ງຂອງຄຸນບຸນປອນເນາະທຸກຄົນ, ກຳລັງໃຈຫຼາຍໆເນາະທຸກຄົນ. ແລ້ວກໍຄຸນປອນກັບທີມງານນີ້ກໍແບບສຸດຍອດແຮງທຸກຄົນ, ເພິ່ນກໍໄດ້ຕຽມເຄື່ອງອີ່ຫຍັງມາຫຼາຍສິ່ງຫຼາຍຢ່າງນີ້. ພໍມາເຖິງທີ່ແລ້ວ ຈຸດເກີດເຫດ ແລ້ວກໍມີການກິນເຂົ້າເນາະທຸກຄົນ, ເປັນການຕ້ອນຮັບເນາະທຸກຄົນ. ແລ້ວກໍມີເຕັນບ່ອນກິນເຂົ້າ ບ່ອນພັກຜ່ອນເນາະທຸກຄົນ. ແລ້ວກໍຈະມີການທາງເຂົ້າຖ້ຳຫັ້ນນະທຸກຄົນ, ແຕ່ກໍຍັງໄດ້ແບບຕ້ອງໄດ້ເດີນໄປອີກຈັ່ງຊີ້ນະທຸກຄົນ. ແລ້ວກໍທຸກຄົນກໍແບບໜ້າຮັກໃຈດີແຮງ ທຸກຄົນຕ້ອນຮັບຄຸນປອນເປັນຢ່າງດີເນາະທຸກຄົນ. ແລ້ວກໍຄລິບວິດີໂອນີ້ທຸກຄົນກໍຂໍໃຫ້ທັງເຈັດຊີວິດທຸກຄົນ ຂໍໃຫ້ປອດໄພເນາະທຸກຄົນເນາະ, ຂໍໃຫ້ພົບເຫັນໄວໆດ້ວຍເນາະທຸກຄົນເນາະ. ແຕ່ກໍບໍ່ໄດ້ລໍຊ້າ ທີມງານຂອງຄຸນປອນເນາະທຸກຄົນ ກໍມີການວາງແຜນໃນການໄປຈຸດເກີດເຫດວ່າເປັນຍັງໄງຍັງໄງເນາະທຸກຄົນ ແລ້ວກໍວາງແຜນກັນເນາະທຸກຄົນ ຫຼາຍສິ່ງຫຼາຍຢ່າງຫັ້ນແຫຼະທຸກຄົນເນາະ ຜູ້ຊ່ວຍກັນຍັງໄງ ຊ່ວຍກັນຈັ່ງໃດຈັ່ງຊີ້ຫັ້ນນະທຸກຄົນເນາະ. ທີມກູ້ໄພເພິ່ນກໍຄືແບບມືອາຊີບຢູ່ແລ້ວຈັ່ງຊີ້ຫັ້ນນະທຸກຄົນເນາະ. ແລ້ວກໍເວົ້າແບບ ເວົ້າເຖິງປຶບ ພູດເຖິງປຶບ ເຂົາກໍແບບຢູ່ໜ້າງານອີ່ຫຍັງຈັກຢ່າງທຸກຄົນ ເພິ່ນກໍກຽມເປັນຢ່າງດີເລີຍນະ ເປັນການຊ່ວຍເຫຼືອຈາກທີມກູ້ໄພຫຼາຍໆຄົນ. ເຮລິຄອບເຕີທີ່ມາຮັບນີ້ກໍ ໂອ້ໂຫ ທຸກຄົນ ສຸດຍອດແຮງທຸກຄົນເນາະ. ໂອ້ໂຫ ທຸກຄົນ ຈັ່ງໃດກໍສູ້ໆເນາະທຸກຄົນ. ເກດແກ້ວກໍຂໍເປັນອີກໜຶ່ງກຳລັງໃຈໃຫ້ແບບພົບເຫັນໄວໆເນາະທຸກຄົນເນາະ. ຕອນນີ້ກໍເປັນການກຽມທີ່ຈະໄປຕວດຈຸດເກີດເຫດ ລົງໄປເບິ່ງເນາະທຸກຄົນ ວ່າເປັນແນວໃດສະພາບທາງໃນເນາະທຸກຄົນເນາະ. ມີການແບບມີນ້ຳຫຼາຍບໍ່? ຊ່ວງນີ້ກໍເປັນຊ່ວງທີ່ວ່າຝົນຕົກ. ເກດແກ້ວກໍຂໍເປັນກຳລັງໃຈໃຫ້ກັບທຸກໆຄົນທີ່ວ່າກຳລັງໄປຊ່ວຍຊາຍທັງເຈັດ ສປປ ລາວ ທຸກຄົນເນາະ ທີ່ວ່າລົງໄປຊ່ວຍ ໄປເບິ່ງ ຊ່ວຍນ້ຳ ຊ່ວຍໃນ ຊ່ວຍອັນຢູ່ອັນກິນອີກເນາະທຸກຄົນເນາະ. ແລ້ວກໍມີທີມພະຍາບານ ທີມແພດເນາະທຸກຄົນ. ທີມຂອງຄຸນບຸນປອນກໍແບບເພິ່ນໄດ້ຕຽມອີ່ຫຍັງຫຼາຍໆສິ່ງຫຼາຍຢ່າງຫັ້ນນະທຸກຄົນ. ຢ່າງເຊັ່ນກໍເປັນອຸປະກອນໃນການລົງ ໃນການເປັນກ້ອງບໍ ອີ່ຫຍັງ ທຳໄມໄດ້ວາງແຜນຈັ່ງຊີ້ຫັ້ນນະທຸກຄົນເນາະ. ກໍມີແບບເພິ່ນໄດ້ຕຽມມາລຽບຮ້ອຍແລ້ວ ໂອ້ໂຫ ເນາະທຸກຄົນເນາະ ສຸດຍອດແຮງ. ກໍຂອບຄຸນອີກຄັ້ງໜຶ່ງທຸກຄົນເນາະ. ເອົາລະເນາະທຸກຄົນ ຄລິບວິດີໂອນີ້ສາວເກດແກ້ວກໍຈະຂໍຈົບຄລິບວິດີໂອພຽງເທົ່ານີ້ທຸກຄົນ. ກະເອົາໄວ້ອັບເດດກັນຄລິບໜ້າທຸກຄົນ ວ່າການລົງພື້ນທີ່ຂອງຄຸນບຸນປອນເປັນຈັ່ງໃດເນາະທຸກຄົນເນາະ. ດຽວເຮົາໄປອັບເດດກັນຕໍ່ໄປໃນຄລິບວິດີໂອໜ້າ. ສຳລັບຄລິບນີ້ທຸກຄົນຂອບໃຈຫຼາຍໆ.